ສະພາວິຊາຊີບນັກບັນຊີ ແລະ ນັກກວດສອບ ໄດ້ຈັດຝຶກອົບຮົມຫົວຂໍ້ ການສ້າງໃບລາຍງານກະແສເງິນສົດ ຕາມມາດຕະຖານການລາຍງານການເງິນສາກົນ ຫຼື IAS 7. ການຝຶກອົບຮົມແມ່ນໄດ້ດຳເນີນເປັນເວລາ 1 ວັນ ດ້ວຍສອງຮູບແບບຄື ແບບເຂົ້າເຊິ່ງໜ້າ ແລະ ແບບເຂົ້າອອນລາຍ, ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີລາເພັດ ປະທານສະພາວິຊາຊີບນັກບັນຊີ ແລະ ນັກກວດສອບ, ໂດຍມີຜູ້ຝຶກອົບຮົມທັງໝົດ 243 ທ່ານ ຈາກພາກລັດ ແລະ ເອກະຊົນເຂົ້າຮ່ວມໃນຄັ້ງນີ້. ຈຸດປະສົງການຝຶກອົບຮົມກໍເພື່ອຍົກລະດັບຄວາມຮູ້ທາງດ້ານຫຼັກການ ແລະ ການຈັດຕັ້ງປະຕິບັດຕົວຈິງຕາມມາດຕະຖານສາກົນດ້ານການລາຍງານການເງິນ, ເພື່ອເປັນການສ້າງຂີດຄວາມສາມາດແບບຕໍ່ເນື່ອງໃຫ້ກັບນັກຝຶກອົບຮົມທີ່ຕິດພັນກັບຫົວໜ່ວຍທຸລະກິດຕ່າງໆ ທີ່ມີໜ້າທີ່ ແລະ ມີພາລະບົດບາດໃນການສ້າງເອກະສານລາຍງານການເງິນ, ກໍຄືໃບລາຍງານກະແສເງິນສົດ ແລະ ເປັນຫຼັກການສ້າງຄວາມເຂົ້າໃຈໃຫ້ກັບຫົວໜ່ວຍວິສາຫະກິດທີ່ໃຫ້ບໍລິການບັນຊີ ແລະ ກວດສອບ. ສຳລັບການຝຶກອົບຮົມໃນຄັ້ງນີ້ແມ່ນມີສາມເນື້ອໃນໃຫຍ່ຄື ຫຼັກການ ແລະ ອົງປະກອບໃນການສ້າງໃບລາຍງານກະແສເງິນສົດຕາມມາດຕະຖານສາກົນ, ການແກ້ຕົວຢ່າງການສ້າງໃບລາຍງານກະແສເງິນສົດ, ການລົງເລິກພາກປະຕິບັດຕົວຈິງໃນການສ້າງໃບລາຍງານກະແສເງິນສົດ. ພາຍຫຼັງສຳເລັດການຝຶກອົບຮົມກໍໄດ້ມີພິທີມອບໃບຢັ້ງຢືນ ໂດຍທ່ານ ສີປະພັນ ຄັນທະວົງສາ ຮອງຫົວໜ້າຫ້ອງການສະພາວິຊາຊີບນັກບັນຊີ ແລະ ນັກກວດສອບອີກດ້ວຍ.